ເອົາ ສະບາຍດີທຸກຄົນເນາະ. ຕອນນີ້ເນາະ ບ່າວຈາງກະໄດ້ຖ່າຍຄລິບອີກເທື່ອໜຶ່ງເນາະ. ດົນແລ້ວທີ່ບ່າວຈາງບໍ່ໄດ້ຖ່າຍຄລິບໃຫ້ FC ຫຼືວ່າຫຼາຍໆຄົນໄດ້ເບິ່ງ. ຕອນນີ້ເນາະ ບ່າວຈາງກະໄປອີກໝູ່ບ້ານໜຶ່ງ ໝູ່ບ້ານທີ່ເລິກລັບເດ້ທຸກຄົນເນາະ. ອັນນີ້ຄືເສັ້ນທາງເນາະ ເສັ້ນທາງທີ່ເຮົາຈະໄປພຸ້ນ ຂ້າມພູຂ້າມຫ້ວຍ ແລະ ລະຫວ່າງທາງເຮົາກະເຫັນມັນມີພີພາສາຂອງຊາວບ້ານທຸກຄົນ. ຈະເປັນອີກໜຶ່ງພີພາສາຂອງໝູ່ບ້ານໂຕນີ້ເນາະ. ໝູ່ບ້ານໂຕນີ້ຢູ່ແຄມທາງເລີຍເດ້ທຸກຄົນ. ນີ້ພີພາສາເຈົ້າ. ພີພາສາເນາະ ເກົ່າຫຼາຍເດ້ທຸກຄົນ. ເຂົາລຽນເປັນແຖວເລີຍ. ກະບໍ່ກ້າເນາະ ເຂົ້າໄປຂ້າງໃນ ບໍ່ກ້າເຂົ້າໄປຂ້າງໃນທຸກຄົນ. ກະມີແຕ່ສ່ຳນີ້ແຫຼະເນາະ. ນີ້ ຕອນນີ້ເຮົາກໍຈະເດີນທາງໄປຕໍ່ເດ້ທຸກຄົນ. ອັນນີ້ມາແວະໃຫ້ທຸກຄົນມາເບິ່ງພີພາສາເຂົາເຈົ້າຊື່ໆເນາະ ແລ້ວກະຝາກໃຫ້ທຸກຄົນຕິດຕາມໄປນຳກັນເລີຍເນາະ ວ່າໝູ່ບ້ານເຂົາເຈົ້າຢູ່ໝູ່ບ້ານເລິກລັບຫັ້ນວ່າຊິເປັນຈັ່ງໃດເນາະ ເຂົາດຳເນີນຊີວິດແນວໃດເນາະ ການຢູ່ການກິນຂອງເຂົາເຈົ້າຫັ້ນນະ. ເອົາ ໄປເບິ່ງນຳກັນເລີຍ. ນີ້ຄືຢູ່ໃນໝູ່ບ້ານເນາະ ຢູ່ໃນໝູ່ບ້ານທີ່ເລິກລັບເດ້ທຸກຄົນ. ພູເຂົາສວຍ ວິວງາມດີເນາະ. ໝູ່ບ້ານນີ້ກໍປະມານ34ຄອບຄົວ ຫຼັງຄາອາດຈະຫຼາຍກວ່າ34ເນາະ ເພາະວ່າບາງຄົນເຂົາເຈົ້າກໍຍ້າຍໄປຢູ່ບ່ອນອື່ນນະ ເຂົາກໍເລີຍປະເຮືອນໄວ້ເນາະ ຖິ້ມເຮືອນໄວ້ນີ້ ເຂົາຍັງບໍ່ໄດ້ມ້າງ. ກໍຄືຫຼັງນີ້ທຸກຄົນ ຫຼັງນີ້ກໍບໍ່ມີຄົນຢູ່ແລ້ວ ເຂົາປະແບບນີ້ເນາະ ເຂົາໄປຢູ່ບ່ອນອື່ນ. ເດັກນ້ອຍຫຼາຍເດ້ວ່ານີ້ເນາະ. ນີ້ທຸກຄົນ ບັນຍາກາດຢູ່ໃນບ້ານເນາະ ບັນຍາກາດຢູ່ໃນໝູ່ບ້ານແຫ່ງນີ້. ໃນໝູ່ບ້ານກໍມີຮ້ານຂາຍເຄື່ອງນະ ຊາວບ້ານເຂົາເຈົ້າຂາຍເຄື່ອງໄດ໋ ແລ້ວກະມີຂາຍນ້ຳມັນເນາະ ເຂົາຈະເຮັດຂາຍນ້ຳມັນແບບນີ້. ໜ້າຈະແມ່ນເຂົາກັນຂະໂມຍ ຄົນເຮັດອັນນີ້ເນາະ. ມີແຕ່ເຈົ້າຂອງເຂົາເຈົ້າເປີດໄດ້ ເວລາຄົນຕ້ອງການຢາກຊື້ກະມີແຕ່ເອີ້ນເຈົ້າຂອງເຂົາ. ນີ້ ໂອ້ ໄອເດຍຄັກຢູ່ເດ້. ໂອ້ ໝາກມ່ວງດົກຮະ ຕົ້ນນ້ອຍໆ ໝາກມ່ວງນີ້. ນີ້ຄືນ້ຳລິນທຸກຄົນເນາະ. ຊາວບ້ານເຂົາເຈົ້າມີນ້ຳລິນ ເຂົາຈະເຮັດທຸກຫຼັງຄາເຮືອນເລີຍ. ນີ້ ນ້ຳລິນເຂົາເອົາມາຈາກພູເດ້ເນາະ ນ້ຳນີ້ເຂົາມາຈາກພູ ໂຄງການເຂົາເຈົ້າເຮັດ. ທຸບຫຼັງຄາເຮືອນເລີຍ. ດອກໜໍ່ເກ ດຸກູດຸງລັງຕະເລີ. ເດີ ເດີບໍ່. ກໍຄືຈະມີທຸກຫຼັງຄາເຮືອນເລີຍ ທຸກຄອບຄົວເນາະ. ສະບາຍຢູ່ເນາະ ນ້ຳສະດວກສະບາຍ ແຕ່ວ່າໄຟຟ້າຍັງບໍ່ມີເທື່ອ ມີແຕ່ນ້ຳ. ນີ້ທຸກຄົນ ກະເຂົາເຈົ້າເຮັດສວນເນາະ ປູກຜັກກິນ. ໝູ່ບ້ານແຫ່ງນີ້ກະມີແຕ່ສ່ຳນີ້ທຸກຄົນ ກະບໍ່ມີຫຍັງຫຼາຍເນາະ. ຄືຈະເຫັນຊາວບ້ານເຂົາເຈົ້າກະປົກກະຕິເນາະ ເຂົາຢູ່ທີ່ຫຸບເຂົາ ສວຍໆ ງາມໆ ນີ້ ຢູ່ດ້ວຍຄວາມສະຫງົບສຸກເນາະ ເຂົາເຈົ້າມີຄວາມສຸກຫຼາຍ. ໂຕນັ້ນຈະເປັນເລົ້າເຂົ້າເນາະ ເລົ້າເຂົ້າປະຊາຊົນເຂົາຈະເຮັດຢູ່ແຄມບ້ານເດ້ທຸກຄົນ ຢູ່ແຄມບ້ານ. ພຸ້ນກໍຈະເປັນເລົ້າເຂົ້າໝົດຫັ້ນເນາະ ໝົດບ້ານນີ້ເຂົາຈະເຮັດຢູ່ແຄມບ້ານໝົດເລົ້າເຂົ້າ. ກໍບໍ່ມີຄົນມາລັກດອກເນາະ ເຂົາເຈົ້າກໍເຄີຍເຮັດແບບນີ້ກໍປອດໄພເນາະ ຊາວບ້ານເຂົາເຈົ້າຊ່ວຍກັນເບິ່ງແຍງ. ນີ້ໝູ່ບ້ານນີ້ກະບັນຍາກາດຄັກຫຼາຍທຸກຄົນ. ຊາວບ້ານເຂົາເຈົ້າເກັບຟືນແບບນີ້ເນາະ ສະດວກສະບາຍ. ກະເຂົາເຈົ້າບໍ່ມີຖ່ານເນາະ ເຂົາບໍ່ໄດ້ເຮັດຖ່ານເດ້ ມີແຕ່ເຂົາດັງຟືນເນາະ. ສ່ວນຫຼາຍຊົນນະບົດ ຫຼືວ່າເຂດນອກໆ ເຂົາສ່ວນຫຼາຍດັງຟືນ. ນີ້ທຸກຄົນ ໂອ້ ເສົາເຮືອນເຂົາເຈົ້າ ເຂົາເຮັດແບບສະບາຍ ເຂົາເອົາກ້ອນຫີນມາເຮັດຕໍໝໍເຮືອນ. ກົກໄຮ່ເຂົາເຈົ້າປູກນີ້ທຸກຄົນ. ນີ້ຈະເປັນຢາສູບເນາະ ຢາສູບຊາວບ້ານເຂົາເຈົ້າປູກເອງເດ້ນີ້ ປູກເອງເນາະ ປູກເອງນີ້ກະຕາກແຫ້ງ ເມື່ອຕາກແຫ້ງແລ້ວກໍຈຶ່ງສາມາດເອົາໄປສູບໄດ້. ຕາເຕັດເນາະ ໂອ້ ເຂົາເຈົ້າເຮັດຂາຍເດ້ເນາະ ເຈົ້າເຮັດຂາຍເດ້. ແຍະເນາະ ດຽວມາແຍະເນາະ. ໂອ້ ຄືໄດ້ຖາມເຈົ້າຂອງຢານີ້ເນາະ ເຂົາວ່າທັງໝົດອັນນີ້ນະ ທັງໝົດນີ້ໄດ້ປະມານ 600,000 ນະເນາະ 600,000 ກີບ ຖ້າໄປຂາຍຢູ່ເມືອງ ຫຼືວ່າຄົນມາຊື້ຢູ່ໃນບ້ານນີ້. ເຮົາສັງເກດເຫັນເນາະ ທຸກຫຼັງຄາເຮືອນມັນຈະມີຟືນ ເຂົາເຈົ້າໄດ້ເຮັດ ເຂົາໄດ້ເກັບຟືນໄວ້ເນາະ ປະສະບາຍດັງ. ຢູ່ທີ່ຫຸບເຂົາ ຢູ່ລຸ່ມພຸ້ນກໍຈະເປັນໄຮ່ປະຊາຊົນເຂົາເຈົ້າເນາະ ທາງພູເຂົາຈະເຮັດໄຮ່ ທາງນີ້ເຂົາບໍ່ໄດ້ເຮັດນາເນາະ ເພາະວ່າດິນບໍ່ພຽງ ເພາະວ່າຢູ່ມີແຕ່ພູຜາ ເຂົາກໍຈະເຮັດໄຮ່ສ່ວນຫຼາຍ. ແຕ່ວ່າມັນຕົ້ນກໍບໍ່ເຫັນເຂົາເຈົ້າປູກເນາະ ມີແຕ່ເຮັດໄຮ່. ກະຊ່ວງນີ້ກໍເປັນຊ່ວງທີ່ຊາວບ້ານເຂົາເຈົ້າສັກເຂົ້າໄຮ່. ນີ້ ທາງເທິງນີ້ເສັ້ນທາງເດ້ທຸກຄົນ. ຢູ່ລຸ່ມຫັ້ນກໍຈະມີອີກບ້ານ ຫຼືວ່າບ້ານໜຶ່ງສອງບ້ານນີ້ແຫຼະເນາະ. ຊາວບ້ານເຈົ້າວ່າຍັງອີກສອງບ້ານ ລຽບຕາມແຄມເຊເລີຍໄປ. ກະເທື່ອໜ້າເນາະ ຖ້າບ່າວຈາງມີໂອກາດກະຢາກຖ່າຍບ້ານຢູ່ລຸ່ມອີກໃຫ້ທຸກຄົນໄດ້ຮັບຊົມນຳກັນເນາະ. ນີ້ກະເປັນອີກໝູ່ບ້ານແຫ່ງໜຶ່ງທີ່ສວຍງາມເນາະ ປະຊາຊົນໄດ້ໃຊ້ຊີວິດຢ່າງມີຄວາມສຸກເດ້ທຸກຄົນ. ນີ້ ອາໄສຢ່າງມີຄວາມສະຫງົບສຸກ. ໂອ້ ອາກາດດີຂະໜາດເລີຍເນາະ ວ່າອາກາດຢູ່ນີ້ກະແດດກະທຳມະດາ ບໍ່ຮ້ອນ ບໍ່ຮ້ອນປານໃດ ກະພໍດີ ອາກາດພໍດີເລີຍ. ອໍ ວິວງາມຫຼາຍທຸກຄົນ. ຕອນນີ້ກະຍາມປະມານ 2 ໂມງເດີ ອາກາດເຢັນເລີຍ. ຢູ່ລຸ່ມຫັ້ນເປັນໂຮງຮຽນເນາະ ໂຮງຮຽນຢູ່ໃນໝູ່ບ້ານນີ້. ກະໂຮງຮຽນນີ້ມີແຕ່ ປ.1 ປ.2 ປ.3 ແລ້ວກະຄົນທີ່ຮຽນສູງເນາະ ປ.4 ປ.5 ກະໜ້າຈະໄປຮຽນຢູ່ເມືອງ. ນີ້ ນັກຮຽນເຂົາກຳລັງຮຽນໜັງສື. ເອົາເດີທຸກຄົນ ຄລິບນີ້ກະຂໍຈົບພຽງເທົ່ານີ້ເນາະ. ໝູ່ບ້ານແຫ່ງນີ້ກະງາມຫຼາຍເນາະ ຖືວ່າມ່ວນຫຼາຍ ແລ້ວກະວິວສວຍມາກ.